ອ້າວ ຄືຝັນເຫັນນີ້ ຝັນເຫັນນັ້ນ ຮະ ແມ່ພົມ ຝັນເຫັນນີ້ ຝັນເຫັນນັ້ນ ບໍ່ແມ່ນຫວາ? ເອີ້ນຊື່ໆ ໂວຫານຊື່ ຝັນເຫັນ ທີ່ຈິງແລ້ວຝັນຫຍັງ? ຝັນຮູ້ ຝັນຮູ້ນະ ໂວຫານນະ ຝັນເຫັນ ຄວາມຈິງແລ້ວ ຄັນເຫັນແທ້ໆນີ້ ຕ້ອງເຫັນທາງຈັກຂຸທະວານ ຈັກຂຸວິນຍານເຮັດໜ້າທີ່ທາງນີ້ ແມ້ແຕ່ຟັງຄືກັນ ຂ້ອຍຝັນໄດ້ຍິນສຽງ ເພິ່ນວ່າ ເປັນໄປໄດ້ບໍ່ແມ່ໝອນ ຝັນໄດ້ຍິນສຽງ? ບໍ່ ຝັນຕ້ອງຮູ້ ມັນບໍ່ສາມາດໄດ້ຍິນສຽງດອກ ຮູ້ວ່າ ຮູ້ວ່າ ຂ້ອຍຝັນວ່າຂ້ອຍໄປດົມກິ່ນ ມີບໍ່ຝັນດົມກິ່ນ? ບໍ່ມີດອກ ຝັນວ່າຊີມລົດຊາດ ໄປກິນນີ້ກິນນັ້ນ ຊີມລົດຊາດນຳເຂົາແຊບໆ ເປັນໄປໄດ້ບໍ່? ບໍ່ມີດອກເນາະ ຝັນວ່າຂ້ອຍເຈັບຫຼັງເຈັບແອວ ບໍ່ມີເນາະ ຝັນວ່າເຈັບ ມັນມີບໍ່ ຝັນວ່າເຈັບ? ບໍ່ເຈັບດອກ ຝັນມັນຕ້ອງຝັນຮູ້ ບໍ່ມີຝັນເຫັນຈັກເທື່ອດອກ ແຕ່ວ່າຊາວໂລກເຂົ້າໃຈກັນໄປແລ້ວວ່າຝັນເຫັນນີ້ ຝັນເຫັນນັ້ນ ເຂົ້າໃຈບໍ່ບັດນີ້? ເຂົ້າໃຈເນາະ? ຮູ້ເນາະ ໝາຍຄວາມວ່າຮູ້. ບັດນີ້ອັບປະນາສະວະນະ ບັດນີ້ເຫັນບໍ່? ມະຫັກຄະຕະກຸສົນ ກໍຄືຮູປາວະຈອນກຸສົນ ອະຮູປາວະຈອນກຸສົນເກົ້າ ຮູປາວະຈອນກິລິຍາ ອະຮູປາວະຈອນກິລິຍາອີກເກົ້າ ສອງເກົ້າ 18 ໂລກຸດຕະລະອີກແປດ ເປັນ 26 26 ນີ້ເກີດທາງມະໂນທະວານຢ່າງດຽວ ເປັນໄປທາງມະໂນທະວານເທົ່ານັ້ນ. ທັນບໍ່ແມ່ໝອນ? ເປັນໄປທາງມະໂນທະວານເນາະ ເພາະວ່າຕອນເຂົ້າຊານ ເຂົ້າຊານທາງຕາ ຫຼືທາງຫູ? ບໍ່ມີທາງຕາ ບໍ່ມີທາງຫູ ບໍ່ມີທາງລີ້ນ ບໍ່ມີທາງກາຍ ຕ້ອງທາງໃຈຢ່າງດຽວເນາະ. ອ້າວ ຈົບແລ້ວ. ແມ່ອອກໜິງ ຈິດທີ່ເປັນໄປທາງທະວານຫ້າມີເທົ່າໃດ? ຄື ປັນຈະທະວາລາວັດສະນະ ແລະ ສຳປະຕິຊະນະສອງ. ເປັນໄປທາງທະວານຫ້າ ຄືທະວານໃດແດ່? ຄືທະວານໃດແດ່? ທະວານມີເທົ່າໃດ? ທະວານນີ້ນະ ເປັນໄປທາງທະວານຫ້າ ທະວານໃດແດ່? ກໍເປັນໄປທາງປັນຈະທະວານນັ້ນແຫຼະ. ຫ້າ ເອີ້ນວ່າປັນຈະ ກໍຄືຕາ, ຫູ, ດັງ, ລີ້ນ, ກາຍ. ປັນຈະທະວາລາວັດສະນະນີ້ນະ ເພິ່ນກໍບອກແລ້ວວ່າມັນເປັນປັນຈະທະວານ ມັນກໍເປັນໄປກ່ອນ ຈັກຂຸ ໂສຕະ ຄານະ ຊິວຫາ ກາຍະ ນີ້ ເຫັນບໍ່? ເນາະ. ສ່ວນສຳປະຕິຊະນະເດ? ສຳປະຕິຊະນະມັນກໍຕ້ອງເປັນໄປຫຼັງຈັກຂຸສະເໝີ, ຫຼັງຈັກຂຸ ໂສຕະ ຄານະ ຊິວຫາ ແລະ ກາຍະ. ເມື່ອເປັນເຊັ່ນນັ້ນ ມັນກໍເລີຍຊື່ວ່າເປັນໄປໄດ້ທັງຫ້າທະວານເນາະ. ມື້ເຊົ້ານີ້ກໍຄືເວົ້າຈົບດີແລ້ວເດ້, ຕອນສວຍມາລືມໝົດເລີຍຈັ່ງໃດ. ນອນແລ້ວກໍເຮຍເລີຍແມ່ນບໍ່? ມັນຄືເຮຍງ່າຍຂະໜາດນັ້ນເດີ. ແມ່ຈິນດາລາ. ມາຕໍ່. ຈິດທີ່ເປັນໄປທາງທະວານຫົກມີຈັກດວງ? 31 ດວງ ຄື ອະກຸສົນ 12 ມະຫາກຸສົນແປດ ມະຫາກິລິຍາແປດ ຫະສິຕຸປາທະໜຶ່ງ ມະໂນທະວາລາວັດສະນະໜຶ່ງ ແລະ ສັນຕິລະນະໂສມະນັດອີກໜຶ່ງ ລວມເປັນ 31. ບາບນີ້ເປັນໄປທາງຕາໄດ້ບໍ່? ເຫັນຮູບແລ້ວເປັນເຫດໃຫ້ມີຄວາມໂລບຄວາມໂກດໄດ້ບໍ່? ໄດ້ ເຊັ່ນດຽວກັນ. ຫູກໍຄືກັນ ໄດ້ຍິນສຽງແລ້ວໂລບໂກດກໍໄດ້. ດັງ, ລີ້ນ, ກາຍ, ໃຈກໍໄດ້ຄືກັນແມ່ນບໍ່? ເຊັ່ນດຽວກັນເນາະ. ກຸສົນກໍເປັນໄປທາງ ຕາ ຫູ ດັງ ລີ້ນ ກາຍ ໃຈ ໄດ້ທັງໝົດ. ເຫັນຮູບໃສ່ໃຈດີກໍເປັນກຸສົນ, ຟັງສຽງໃສ່ໃຈດີກໍເປັນກຸສົນ ເປັນຕົ້ນ. ຈຶ່ງເປັນໄປໄດ້ຫົກທະວານ. ສ່ວນມະຫາກິລິຍາກໍຕາມ, ຫະສິຕຸປາທະກໍຕາມ, ເປັນຈິດຂອງພະອະລະຫັນ. ຊັ້ນພະອະລະຫັນບໍ່ມີບຸນບໍ່ມີບາບແລ້ວ, ມັນກໍເລີຍເປັນປະເພດກິລິຍາໄປ. ເມື່ອເປັນກິລິຍາກໍເກີດໄດ້ທາງທະວານດຽວ ເໝືອນກັບ ທະວານດຽວກັນເໝືອນກັບມະຫາກຸສົນ ກໍຄືຕາ ຫູ ດັງ ລີ້ນ ກາຍ ໃຈເນາະ. ສ່ວນມະໂນທະວາຣາວັດຊະນະໂຕນີ້ ເພາະເຫດທີ່ມັນເປັນອາວັດຊະນະທາງໃດ? ທາງມະໂນທະວານ ແລະ ເປັນໂວດທັບພະນະທາງທະວານຫ້າ, ຫ້າບວກໜຶ່ງເປັນຫົກຫັ້ນແຫຼະ. ຢ່າຢ້ານບໍ່ຖືກ. ຫ້າບວກໜຶ່ງເປັນຫົກ. ມັນເປັນໂວດທັບພະນະທາງທະວານຫ້າເດ້ ແລ້ວກໍເປັນອາວັດຊະນະທາງທະວານທີຫົກ. ນີ້ໆ ໂສມະນັດສັນຕິລະນະນີ້ ມັນເຮັດໜ້າທີ່ຫຍັງ? ເຮັດໜ້າທີ່ສັນຕິລະນະ ແລະ ເຮັດໜ້າທີ່ຕະທາລຳພະນະ. ຕອນມາເຮັດໜ້າທີ່ສັນຕິລະນະ ມັນເປັນໄປທາງທະວານຫ້າ ຄືສັນຕິລະນະຫຼັງຈາກຈັກຂຸ ໂສຕະ ຄານະ ຊິວຫາ ແລະ ກາຍະ. ສ່ວນມັນເປັນຕະທາລຳພະນະນີ້ ເປັນໄດ້ທັງຈັກຂຸທະວານ ໂສຕະທະວານ ຄານະທະວານ ຊິວຫາທະວານ ກາຍະທະວານ ແລະ ມະໂນທະວານ. ສະແດງວ່າເຮັດສັນຕິລະນະຫ້າທະວານ, ເຮັດຕະທາລຳພະນະຫົກທະວານ, ຫ້າບວກຫົກເປັນຫົກ. ເປັນຫົກແລ້ວເດີ ບັດນີ້ເດີ. ແມ່ນຫຍັງ? ເວົ້າໄດ້ ແຕ່ວ່າອະເຫຕຸກະໂຕໃດ ກໍເວົ້າໄດ້ ເວົ້າໄດ້ຄືກັນ ຄັນວ່າເຮົາເຂົ້າໃຈເດ້. ເວົ້າໄດ້ ແຕ່ວ່າເຮົາເຂົ້າໃຈບໍ່? ໄດ້ ແຕ່ວ່າຄັນເຮົາເຂົ້າໃຈ ຢາກເວົ້າວ່າອະເຫຕຸກະສາມກໍໄດ້. ສາມໂຕໃດລະສາມອະ? ສາມກໍໂສມະນັດສັນຕິລະນະ ມະໂນທະວາລາວັດຊະນະ ຫະສິຕຸປາທະ. ຈິດທີ່ເປັນໄປທາງທະວານຫົກກໍໄດ້ ເປັນໄປພົ້ນທະວານກໍໄດ້. ມີຈັກດວງ? ມີ 10 ດວງ ຄື ອຸເບກຂາສັນຕິລະນະ ແລະ ມະຫາວິບາກ. ເອົາມະຫາວິບາກກ່ອນ. ມະຫາວິບາກເຮັດໜ້າທີ່ຈັກຢ່າງ? ເຮັດໜ້າທີ່ສີ່ຢ່າງ ຄື ປະຕິສົນທິ ພະວັງ ຈຸຕິ ແລະ ຕະທາລຳພະນະ. ຕອນໃດມາເຮັດໜ້າທີ່ປະຕິສົນທິ ພະວັງ ແລະ ຈຸຕິ, ຕອນນັ້ນມັນບໍ່ເປັນໄປທາງທະວານໃດໆເລີຍ. ເຂົ້າໃຈບໍ່? ເນາະ. ແຕ່ຕອນໃດມັນເຮັດໜ້າທີ່ເປັນຕະທາລຳພະນະ, ມັນຈະເຮັດໜ້າທີ່ທາງທະວານຫົກ. ຕະທາລຳພະນະທາງຈັກຂຸ ໂສຕະ ຄານະ ຊິວຫາ ກາຍະ ແລະ ມະໂນທະວານ. ສະແດງວ່າຕອນເຮັດໜ້າທີ່ຕະທາລຳພະນະເທົ່ານັ້ນເປັນໄປທາງທະວານຫົກ. ຜ່ານບໍ່? ຜ່ານບໍ່? ຜ່ານ. ມາຕໍ່ບາດນີ້ ອຸເບກຂາສັນຕິລະນະສອງ ແມ່ນຊິໄວ. ອຸເບກຂາສັນຕິລະນະສອງ ເຮັດໜ້າທີ່ຈັກໜ້າທີ່ເກາະ? ຮະ? ເຮັດໜ້າທີ່ຫ້າໜ້າທີ່. ຫ້າໜ້າທີ່ຄືຫຍັງແດ່? ປະຕິສົນທິ ພະວັງ ຈຸຕິ ແລະ ຕະທາລຳພະນະ ສັນຕິລະນະ. ຕອນໃດມາເຮັດໜ້າທີ່ປະຕິສົນທິ ພະວັງ ຈຸຕິ, ຕອນນັ້ນມັນເປັນໄປພົ້ນທະວານ. ຕອນໃດມາເຮັດໜ້າທີ່ຕະທາລຳພະນະ ມັນເປັນໄປທາງຫົກທະວານ. ຕອນໃດມາເຮັດໜ້າທີ່ສັນຕິລະນະ ມັນເປັນໄປຫ້າທະວານ. ຫ້າບວກຫົກເປັນ? ຢ່າບອກໄດ້ວ່າເປັນ 11 ອະ ເພາະທະວານມີແຄ່ຫົກ. ຜ່ານບໍ່? ເຂົ້າໃຈບໍ່? ແລະ ຈິດດວງໃດລະເຮັດໜ້າທີ່ພົ້ນທະວານ? ຫຶ? ມະຫາກະຕະວິບາກເກົ້າ ຄືຮູປາວະຈອນວິບາກຫ້າ ອະຮູປາວະຈອນວິບາກສີ່ ເຮັດໜ້າທີ່ພົ້ນທະວານພຸ້ນນີ້ນະ. ຢາກເຮັດຫຍັງ? ປະຕິສົນທິ ພະວັງ ແລະ ຈຸຕິ ໃນພົມມະໂລກ. ຜ່ານບໍ່? ເຈົ້າຜິວພັນ ເປັນຈັ່ງໃດ? ມາຕໍ່ເນາະ ມາເບິ່ງບັດນີ້ຈັກຂຸທະວານ. ຈິດທີ່ສາມາດເກີດຂຶ້ນໄດ້ທາງຈັກຂຸທະວານມີ 46 ດວງ. ຖາມກ່ອນ ຖາມ ເຫັນຕົວໜັງສືສີເຫຼືອງນີ້ບໍ່? ອ່ານເບິ່ງດູ. ທາງປັນຈະທະວານ ມີແຕ່ກາມາວະຈອນຈິດ 54 ເທົ່ານັ້ນ ທີ່ເກີດຂຶ້ນຕາມສົມຄວນ. ປັນຈະທະວານຄືທະວານຫຍັງ? ທະວານຫ້າ ມີຕັ້ງແຕ່ກາມາວະຈອນຈິດ 54. ກາມາວະຈອນຈິດ 54 ມີຫຍັງແດ່? ອະກຸສົນ 12 ອະເຫຕຸກະ 18 ກາມາວະຈອນໂສພະນະ 24. ເພິ່ນເລີຍບອກວ່າທາງຈັກຂຸທະວານນີ້ນະ ມີ 46 ດວງເກີດຂຶ້ນ. ເອົາອອກເທົ່າໃດຈຶ່ງເຫຼືອ 46? ຮະ? 54 ອອກເທົ່າໃດ? ອອກເທົ່າໃດ? ອອກແປດ ເຫຼືອເທົ່າໃດ? 46 ຫຼື 48? 46. ສະແດງວ່າຕ້ອງໄລ່ອອກແປດ. ໄລ່ອອກແປດຄືຈັ່ງໃດ? ໄລ່ອອກແປດອະ ເປັນໄປທາງຈັກຂຸທະວານກະໄລ່ໂສຕະ ຄານະ ຊິວຫາ ກາຍະ ອອກຢ່າງລະສອງ ເຫຼືອເທົ່າໃດ? ເຫຼືອ 46. ສະແດງວ່າກາມາວະຈອນຈິດທັງໝົດນີ້ ກາມາວະຈອນຈິດ 54 ນີ້ ເກີດຂຶ້ນທາງຈັກຂຸທະວານໄດ້ 46 ເວັ້ນໂສຕະ ຄານະ ຊິວຫາ ແລະ ກາຍະເທົ່ານັ້ນ. ເວັ້ນໂຕນີ້. ທັນບໍ່? ເພາະໂສຕະວິນຍານເປັນໄປທາງຈັກຂຸທະວານໄດ້ບໍ່? ບໍ່. ຄານະວິນຍານກໍເປັນໄປທາງອື່ນບໍ່ໄດ້ ຕ້ອງເປັນທາງທະວານຂອງຕົນເທົ່ານັ້ນເນາະ. ສະແດງວ່າອະກຸສົນ 12 ຈັກຂຸວິນຍານສອງ ສຳປະຕິຊະນະສອງ ສັນຕິລະນະສາມ ປັນຈະທະວາລາວະຊະນະ ມະໂນທະວາລາວະຊະນະ ຫະສິຕຸປາທະສາມ ມະຫາກຸສົນແປດ ມະຫາວິບາກແປດ ມະຫາກິລິຍາແປດ ເກີດຂຶ້ນໄດ້ທາງຈັກຂຸທະວານ. ໄລ່ງ່າຍບໍ່? ໄລ່ງ່າຍຫຼືໄລ່ຍາກ? ໄລ່ຍາກ ບໍ່ຍາກ. ເອົ້າ ເອົາມາເບິ່ງພີ້ນີ້ ຈັກດວງເກາະ? 54 ເທົ່າໃດແດ່? ນັ້ນ ຄືເດ້ ອາຈານແກ່ນນີ້ ຄືຂະໜາດໃດ. ໄລ່ສ່ຳນີ້ເດີ ນີ້ເດີ ເບິ່ງເດີ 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 ແມ່ຈິນດາລາ 54 ດວງນີ້ນະ ເອົາອອກແປດເຫຼືອເທົ່າໃດ? ເອົາຕົວນີ້ເດີ ອອກແລ້ວ ທີ່ເຫຼືອເກີດໃນຈັກຂຸທະວານໄດ້. ຕອນເຫັນຮູບ ໂລບໄດ້ບໍ່? ໂກດໄດ້ບໍ່? ຫຼົງໄດ້ບໍ່? ເປັນກຸສົນໄດ້ບໍ່? ພະອະລະຫັນເປັນກິລິຍາໄດ້ບໍ່? ຫະສິຕຸປາທະເກີດກັບອະລະຫັນໄດ້ບໍ່? ເຫັນຮູບ ສັນຕິລະນະເຮັດວຽກບໍ່? ສຳປະຕິຊະນະເຮັດວຽກບໍ່? ສັນຕິລະນະສາມເຮັດວຽກບໍ່? ມະຫາວິບາກເຮັດໜ້າທີ່ຕະທາລຳມະນະໄດ້ບໍ່? ໄດ້. ປັນຈະທະວາລາວະຊະນະປາລົບອາລົມແມ່ນບໍ່? ມະໂນທະວາລາວະຊະນະເຮັດໜ້າທີ່ຕັດສິນອາລົມແມ່ນບໍ່? ເກີດໄດ້ໝົດເລີຍ. ຜ່ານບໍ່? ເອົາ ແມ່ນຊິໄວ້ຄືວ່າເຮັດໜ້າແບບນັ້ນ ນຳບໍ່ໄດ້. ກາຍ. ເນາະ. ເບິ່ງວິຖີຈິດໜ້ອຍໜຶ່ງ. ເອົາ ວິຖີຈິດນີ້ນະ ເຮົາໄລ່ຕົວນີ້ກ່ອນ. ປັນຈະທະວາລາວັດຊະນະເກີດຂຶ້ນ. ປັນຈະທະວາລາວັດຊະນະນີ້ມີຈັກດວງ? ຮະ? ດວງດຽວ ດວງດຽວ. ປັນຈະທະວາລາວັດຊະນະ. ຈັກຂຸທະວານມີຈັກດວງ? ມີສອງດວງ. ສຳປະຕິຊະນະມີຈັກດວງ? ສອງດວງ. ສັນຕິລະນະມີຈັກດວງ? ສາມດວງ. ໂວດທັບພະນະມີຈັກດວງ? ດວງດຽວ. ສະວະນະມີຈັກດວງ? ມີ 29. ດຽວຈະເບິ່ງເວົ້າບອກທີຫຼັງເດີ 29 ແມ່ນຫຍັງເດີ. 29 ມີ 29. ຕະຖາລະພະນະມີຈັກດວງ? ຕະຖາລະພະນະມີ 11 ແຕ່ໄລ່ໃຫ້ແປດ. ມີ 11 ແຕ່ໄລ່ໃຫ້ແປດ. ໄລ່ຈົນສັນຕິລະນະສາມເລີຍເດ້. ຕະຖາລະພະນະເອົາແປດຊະ. ຄວາມຈິງນະ ອາຈານຊິຂຽນຢ້ຳວ່າ 11 ເພື່ອໃຫ້ເຮົາໄປໄລ່ນຳກັນບາດນີ້. ຈື່ບໍ່ນີ້? ເອົາ ຈື່ບໍ່ນີ້? ເອົາໄລ່ເບິ່ງດູນີ້. ໜຶ່ງ ສາມ ຫ້າ ແປດ ເກົ້າ. ເກົ້າບວກ 29 ເປັນ 38. 38 ບວກແປດເປັນ 40. ມາໄລ່ກັນບາດນີ້. ປັນຈະທະວາລາວັດຊະນະນີ້ ໜຶ່ງ ເຫັນບໍ່? ຈັກຂຸສອງເປັນສາມ. ສຳປະຕິຊະນະສອງເປັນ 15 ເນາະ. ສັນຕິລະນະສາມ ໂວດທັບພະນະໜຶ່ງ ຕະຖາລະພະນະ 11 ແຕ່ເອົາແຄ່ແປດ ເພາະວ່າໄລ່ສັນຕິລະນະໄປແລ້ວ. ແລະທີ່ເຫຼືອເອີ້ນວ່າສະວະນະ 12 13 ແປດ ແປດ. ຄັນຜູ້ໃດໄລ່ວິຖີຈິດເປັນ ຜູ້ນັ້ນກະຖືວ່າເຂົ້າໃຈ. ຄັນຜູ້ໃດຍັງບໍ່ເຂົ້າໃຈ ຜູ້ນັ້ນກະຊື່ວ່າຍັງບໍ່ເຂົ້າໃຈ. ແລ້ວແຕ່ວ່າຜູ້ໃດສັນທັດແບບໃດ. ໄວໂພດຫວາ? ສະໝອງແລ່ນນຳບໍ່ທັນ. ຮູບຫຍັງ? ອັນນີ້ເຮົາເວົ້າເລື່ອງຈິດເດ້. ເຮົາເວົ້າແລ້ວອັນເລື່ອງອັນຄຳວ່າມັນ ອັນທະວານນະ ເຮົາກໍບອກໄປແລ້ວວ່າຈັກຂຸປະສາດເປັນຈັກຂຸທະວານ, ໂສຕະປະສາດເປັນໂສຕະທະວານໄປແລ້ວ. ອັນນີ້ເຮົາຈະເວົ້າເລື່ອງຈິດທີ່ເກີດຂຶ້ນໃນທະວານໃດທະວານໜຶ່ງ. ສົມມຸດເຫັນຮູບປຶບ ເຮົາກໍຮູ້ແລ້ວວ່າມັນຈິດ 46 ດວງເກີດຂຶ້ນທາງນີ້ໄດ້. ແຕ່ວ່າເຮົາມີຮອດບໍ່? ເຮົາມີຮອດບໍ່? ເຮົາຕ້ອງຕັດອອກເກົ້າ. ຕັດອອກເກົ້າແມ່ນຫຍັງລະ? ມະຫາກິລິຍາກັບຫະເສຕຸປາທະແມ່ນບໍ່? ຂອງພະອະລະຫັນຢ່າງດຽວ. ແມ່ນ. ເຮົານີ້ມີບໍ່ຮອດ ເຮົານີ້ນະ ຕັດອອກເກົ້າ. ມະຫາກິລິຍາ ແລະ ຫະເສຕຸປາທະ. ຜ່ານບໍ່? ຄັນຮູ້ໂຕນີ້ແລ້ວ ຮູ້ໂຕອື່ນໝົດເລີຍ. ເອົາ ມາເບິ່ງຕໍ່ບາດນີ້. ຜ່ານແລ້ວເດ້ນີ້ ເພິ່ນກໍເວົ້າວ່າ ເຫັນບໍ່? ປັນຈະທະວາລາວັດຊະນະ ເຫັນບໍ່? ຈັກຂຸວິນຍານ ສຳປະຕິດສັນນະ ສັນຕິລະນະ ໂວດທັບພະນະ ກາມສະວະນະ ຕະຖາລຳພະນະ ຕາມສົມຄວນ ເພິ່ນວ່າ. ຕາມສົມຄວນນີ້ໝາຍເຖິງວ່າເຈົ້າເປັນບຸກຄົນປະເພດໃດ? ຄັນພະອະລະຫັນເຈົ້າກໍ ຂໍອະໄພ ຄັນເຈົ້າເປັນພົມເຈົ້າກໍບໍ່ມີຕະຖາລຳພະນະ. ຕະຖາລຳພະນະບໍ່ມີ ເປັນພົມໃດ. ອາຈານເວດທັນບໍ່? ເໝືອນຈະທັນແມ່ນບໍ່? ຫຼືເໝືອນຈະໄປກັນໃຫຍ່? ໂຕນີ້ນີ້ເພິ່ນໄລ່ອັນນັ້ນໃຫ້ເຮົາຊື່ເດ້. ລອງໄລ່ຕາມເພິ່ນເບິ່ງດູ. ເອົາ ປັນຈະທະວາລາວັດຊະນະ ໜຶ່ງ ຈັກຂຸວິນຍານ ສອງ ສຳປະຕິຊະນະ ສອງ ສັນຕິລະນະ ສາມ ໂວດຖະພະນະ ໜຶ່ງ ກາມສະວະນະ 29 ຕະທາລະພະນະ ແປດ ຄວາມຈິງລະ 11 ແມ່ນບໍ່? ຕະທາລະພະນະ ແຕ່ວ່າໄລ່ສັນຕິລະນະໄປແລ້ວກໍໄລ່ແປດ ນັບເບິ່ງດູບາດນີ້ ໜຶ່ງ ສາມ ຫ້າ ແປດ ເກົ້າ 36 ບໍ່ແມ່ນ 38 46 ງ່າຍເນາະ. ໂອ້ຍ ແມ່ໝອນລາວມາສ່ອງ ລາວຢ້ານໝູ່ໄປໄກກ່ອນລາວ. ເຂົ້າໃຈບໍ່ແມ່ໝອນ? ໝູ່ໄປແລ້ວເດ້. ໝອນນີ້ເກັ່ງກວ່າໝູ່ເດ້ ສາມຮອບ ສາມຮອບທີສາມ. ທັນບໍ່ນີ້? ທາງໂສຕະ ໄປທາງໂສຕະ ທາງໂສຕະກໍຄືຫຍັງນີ້? ເວັ້ນຫຍັງ? ທາງໂສຕະເວັ້ນຫຍັງ? ເວັ້ນຈັກຂຸ ຄານະ ຊິວຫາ ກາຍະ. ເບິ່ງແຜງນີ້ ສະແດງວ່າມາຮອດບັ້ນຂອງໂສຕະ ມັນກໍຕ້ອງເວັ້ນຈັກຂຸ ຄານະ ຊິວຫາ ກາຍະ ຖິ້ມໄປ. 54 ລົບ 8 ເຫຼືອເທົ່າໃດ? 46 ຄືກັນເນາະ ກໍໄລ່ຄືເກົ່າເລີຍນະ. ປັນຈະທະວາລາວັດຊະນະ ໜຶ່ງ ໂສຕະວິນຍານ ສອງ ສຳປະຕິຊະນະ ສອງ ສັນຕິລະນະ ສາມ ໂວດຖະພະນະ ໜຶ່ງ ກາມສະວະນະ 29 ຕະທາລະພະນະ ແປດ ໜຶ່ງ ສາມ ຫ້າ ແປດ ເກົ້າ 36 38 46 ງ່າຍບໍ່? ບໍ່ໄດ້ເວົ້າວ່າມັນເກີດສອງພ້ອມກັນ ວ່າມັນສາມາດເກີດໄດ້ສອງ. ຕອນມັນເຫັນຮູບບໍ່ດີ ຂໍອະໄພ ຕອນມັນຟັງສຽງບໍ່ດີ ມັນກໍເປັນອະກຸສົນວິບາກ, ຕອນມັນຟັງສຽງດີ ມັນກໍເປັນກຸສົນວິບາກ. ຜ່ານບໍ່? ໂອ້ ກຳລັງໃຈແມ່ອອກຈິນດາລາມາເລີຍ ແມ່ອ່ອນສີ. ຂ້ອຍກໍຊິຄັກກວ່ານີ້. ອາຈານ ໃນແຕ່ລະທະວານທີ່ວ່າມັນມີຈິດ 46 ດວງຄືກັນ ມັນກໍໄລ່ຄືກັນທີ່ວ່າລົບອອກ. ແມ່ນ ຕ່າງແຕ່ວ່າເຮົາເອົາສອງໂຕໃດ ເອົາຈັກຂຸກໍແມ່ນຕັດທະວານທັງຫ້າທັງສີ່ອອກ ກໍຄື ຢູ່ໃນປະເດັນດຽວກັນ. ແມ່ນໆ ຢູ່ໃນປະເດັນດຽວກັນເລີຍ ໄດ້ໂຕໜຶ່ງກໍແມ່ນໄດ້ໝົດແລ້ວ. ອ້າວ ທາງຄານະທະວານຄືກັນເລີຍເນາະ. ທາງຄານະທະວານກໍຕັດຈັກຂຸ ໂສຕະ ຊິວຫາ ແລະ ກາຍະອອກໄປ. ໄລ່ເບິ່ງດູນີ້ ປັນຈະທະວານ ໜຶ່ງ ຄານະ ສອງ ສຳປະຕິຊະນະ ສອງ ສັນຕິລະນະ ສາມ ໂວດຖະພະນະ ໜຶ່ງ ກາມສະວະນະ 29 ຕະທາລະພະນະ ແປດ. ນັບດູແມ່ໝອນ ນັບເບິ່ງດູເທົ່າໃດ? ຫື? ຖືກບໍ່? ເພິ່ນຂຽນໄວ້ນີ້ແລ້ວເດ້ ເນາະ ຜ່ານເນາະ. ອ້າວ ມາເບິ່ງຊິວຫາທະວານຄືກັນເລີຍ ກະປັນຈະທະວາລາວັດຊະນະ ໜຶ່ງ ຊິວຫາ ສອງ ສຳປະຕິຊະນະ ສອງ ສັນຕິລະນະ ສາມ ໂວດຖະພະນະ ໜຶ່ງ ກາມສະວະນະ 29 ຕະທາລະພະນະ ແປດ ລວມເປັນຕາມສົມຄວນ. ຄັນພວກພົມກໍບໍ່ໄດ້ຕະທາລະພະນະແປດ ບໍ່ໄດ້ ບໍ່ໄດ້ຫຍັງ? ມັນບໍ່ມີຕົວນີ້ ບໍ່ມີຊິວຫາ. ຄັນບໍ່ມີຊິວຫາ ມັນກໍບໍ່ມີພວກນີ້ເລີຍ ແມ່ນບໍ່? ໂດຍ. ມັນກໍບໍ່ມີພວກນີ້ມາ ເພາະວ່າບໍ່ມີຊິວຫາ. ພົມມີແຕ່ຈັກຂຸ ໂສຕະ ພົມບໍ່ມີຄານະ ດົມກິ່ນບໍ່ໄດ້ພົມນີ້ ຊິມລົດຊາດບໍ່ໄດ້ ບໍ່ມີຮູ້ເຢັນຮ້ອນອ່ອນແຂງ ຍັງມີແຕ່ທະວານສາມ ຈັກຂຸທະວານ ໂສຕະທະວານ ແລະ ມະໂນທະວານ. ມະໂນທະວານ ຜ່ານບໍ່? ຜ່ານເນາະ. ກາຍທະວານບໍ່ນີ້ ຄືກັນເນາະ. ປັນຈະທະວາລາວົດຊະນະ ໜຶ່ງ ກາຍະວິນຍານ ສອງ ສຳປະຕິຊະນະ ສອງ ສັນຕິລະນະ ສາມ ໂວດຖະພະນະ ໜຶ່ງ ກາມສະວະນະ 29 ຕະທາລະພະນະ ແປດ ເກີດຂຶ້ນຕາມສົມຄວນ. ເອະ ມັນຄືງ່າຍແທ້ ແມ່ເພັງ ມັນຄືງ່າຍແທ້. ມັນເປັນອັນ ໂດຍ ມັນເປັນໂມເມນຂອງມັນຫັ້ນອອກ ໂດຍ. ໂອ້ ທາງມະໂນທະວານບັດນີ້ ມາເບິ່ງທາງມະໂນທະວານບັດນີ້. ທາງມະໂນທະວານ 67 ດວງ ຄືມະໂນທະວາລາວົດຊະນະ ໜຶ່ງ ສະວະນະ 55 ຕະທາລະພະນະ 11. ເຮົາເວົ້າແລ້ວເດ້ ມື້ກີ້ນີ້ ຕະທາລະພະນະມີ 11 ແຕ່ເຮົາໄລ່ທາງທະວານ ໄລ່ທາງທະວານຫ້ານັ້ນ ເຮົາໄລ່ແປດ ຍ້ອນວ່າສັນຕິລະນະສາມດວງກໍລວມເຂົ້າຕະທາລະພະນະແລ້ວ ແຕ່ແຍກເປັນຊື່ໜຶ່ງຕ່າງຫາກແລ້ວເນາະ. ມະໂນທະວາລາວົດຊະນະ ໜຶ່ງ ໄປໄລ່ເບິ່ງດູບັດນີ້. ເອົາ ໄລ່ວິຖີຈິດ ວິຖີນີ້ໄດ້ບັດນີ້ເນາະ. ມະໂນທະວາລາວົດຊະນະມີເທົ່າໃດເກາະ? ໜຶ່ງ ສະວະນະ 55 ຕະທາລະພະນະ 11 ເປັນເທົ່າໃດ? 60 ເທົ່າໃດເກາະ? 67 ຖືກບໍ່ນີ້? ຖືກບໍ່? ເພິ່ນເວົ້າໄວ້ນີ້ຖືກບໍ່? ເອົາ ໄລ່ເບິ່ງດູ. ມະໂນທະວາລາວົດຊະນະ ໜຶ່ງ ຢູ່ໃສ? ຢູ່ໃສ? ນີ້ ມະໂນທະວາລາວົດຊະນະ ໜຶ່ງເນາະ. ຕະທາລະພະນະ 11 ຢູ່ໃສ? ຕະທາລະພະນະ 11 ກໍນີ້ ແລະ ມະຫາວິບາກ ອັນນີ້ເອີ້ນວ່າຕະທາລະພະນະ. ສະວະນະ 55 ຄື ອະກຸສົນ 12 ມະຫາວິບາກ ມະຫາກຸສົນ ແປດ ມະຫາກິລິຍາ ແປດ ອັບປະນາສະວະນະອີກ 26 ຄື ມະຫະຄະຕະກຸສົນ ມະຫະຄະຕະກິລິຍາ ແລະ ໂລກຸດຕະລະ. ໄລ່ກ່ອນ ກາມາວະຈອນ 29 29 ມີຫຍັງ? ອະກຸສົນ 12 ມະຫາກຸສົນ ແປດ ມະຫາກິລິຍາ ແປດ ຫາທິຕຸປາທະ ໜຶ່ງ ໄດ້ 29 ອັບປະນາສະວະນະ 26 ລວມກັນເປັນ 55. ເພິ່ນກໍເລີຍບອກວ່າ ມະໂນທະວາລາວົດຊະນະ ໜຶ່ງ ກາມສະວະນະ ຂໍອະໄພ ສະວະນະທັງໝົດ 55 ແລະ ຕະທາລະພະນະ 11. ງ່າຍບໍ່? ມີຫຼາຍຊື່ແຕ່ໄລ່ງ່າຍຕົວນີ້. ຈື່ສະວະນະໄດ້ກໍໄດ້ແລ້ວ ເພາະວ່າເຮົາຮຽນຜ່ານມາແລ້ວເດ້ ເຮົາຮຽນອັນກິດຜ່ານມາແລ້ວເດ້. ມີສາມໂຕເນາະ ໄລ່ງ່າຍ. ແມ່ເພັດເປັນໃດ ແມ່ເພັດ? ຍັງມືດຕື້ຢູ່. ຈື່ ເຂົ້າໃຈແຕ່ບໍ່ຈື່ປານໃດ. ພວກຕັ້ງເປັນໃດ? ກຳລັງໃຄ່ຄວນຢູ່ແມ່ນບໍ່? ຕອນທີ່ເຮົາເຫັນຮູບຫັ້ນນະ ເຮົາບໍ່ໄດ້ເຫັນຮູບເລີຍ. ມັນຕ້ອງມີປະສາດຕານີ້ໄປກະທົບກັບສີ. ເມື່ອປະສາດຕາກະທົບກັບສີປຶບ ຜະວັງກໍເລີ່ມໄຫວສອງຂະນະ. ຂະນະທີສາມເກີດຂຶ້ນ ດັບໄປ ຈັ່ງຄ່ອຍປັນຈະທະວາລາວະຊະໄປດຶງເອົາຮູບມາ. ຈັກຂຸຈັ່ງຄ່ອຍເຫັນຮູບ. ຫຼັງຈາກຈັກຂຸເຫັນຮູບແລ້ວ ສຳປະຕິຊະນະຮັບຕໍ່ ຮັບຕໍ່ມາສັນຕິລະນະມາໃຄ່ຄວນ. ສັນຕິລະນະພິຈາລະນາແລ້ວ ໂວດທັບພະນະກໍຕັດສິນ ຕັດສິນອາລົມ. ສະວະນະກໍເກີດຂຶ້ນ ຈະເປັນບຸນຫຼືບາບຢູ່ທີ່ໂຕນີ້. ໂຕນີ້ເອີ້ນວ່າໂຍນິໂສ. ຄັນມັນເປັນອະໂຍນິໂສຂຶ້ນມາ ມັນກໍເປັນອະກຸສົນໂຕນີ້. ຄັນໂຕນີ້ເປັນໂຍນິໂສ ນີ້ກໍເປັນກຸສົນເນາະ. ຫຼັງຈາກນັ້ນກະ ຄັນອາລົມຍັງເຫຼືອຢູ່ ສະວະນະກໍບໍ່ສາມາດໄປເກີນເຈັດຂະນະ. ເຖິງອາລົມເຫຼືອຢູ່ ກໍເປັນໜ້າທີ່ຂອງຕະຖາລຳມະນະ. ແຕ່ວ່າຕະຖາລຳມະນະນີ້ ມັນຈະເກີດ ມັນຕ້ອງເກີດຂຶ້ນສອງດວງເນາະ. ເວລາເຫັນຮູບປຶບ ສະວະນະນີ້ເປັນບຸນກໍໄດ້ເດ້ ເປັນບາບກໍໄດ້ເດ້. ຄັນຂອງພະອະລະຫັນກໍເປັນກິລິຍາ ແມ່ນບໍ່? ຖືກບໍ່? ຕອນນີ້ນີ້ພວກເຮົາເປັນຫຍັງພວກເຮົານີ້? ປຸຖຸຊົນ. ບອກຕົງໆເລີຍ ເປັນປຸຖຸຊົນ. ເປັນປຸຖຸຊົນມັນຕ້ອງເຮັດຫຍັງລະ ປຸຖຸຊົນນະ? ມັນກໍຕ້ອງມີທັງບຸນທັງບາບແມ່ນບໍ່? ຕ້ອງມີທັງບຸນທັງບາບ. ພວກເຮົາກໍເລີຍໄດ້ທັງບຸນທັງບາບ. ຖາມວ່າບາບມີຈັກດວງແລ້ວເກີດຂຶ້ນນະ? ກໍອະກຸສົນສະວະນະ 12 ນັ້ນແຫຼະ. ຄັນເປັນບຸນເດ້ ກໍມະຫາກຸສົນແປດນັ້ນແຫຼະ. ໂອ້ ແຕ່ບາງເທື່ອ ເປັນທັງບຸນທັງບາບໄດ້ບໍ່ພະອາຈານ? ມັນພ້ອມກັນເລີຍ ບໍ່ມີທາງ ບໍ່ເຄີຍປົນກັນ ບໍ່ເຄີຍປົນບໍ່ພະອາຈານ? ບໍ່ເຄີຍປົນກັນ. ຕອນເປັນບຸນກໍບໍ່ເປັນບາບ ຕອນເປັນບາບກໍບໍ່ເປັນບຸນ. ເຮົາມັນຈະສັ້ນໆເນາະອາຈານ ແຕ່ວ່າໃນຊ່ວງທີ່ຄວາມຮູ້ສຶກເຮົານີ້ ເປັນທັງບຸນທັງບາບເລີຍອາຈານ. ເພາະວ່າເວລາຮູ້ສຶກວ່າເຮົາຄິດຜິດປັບ ເຮົາໃສ່ໃຈຜິດປັບ ແລ້ວເຮົາມີສະຕິປັບຊີ້ນະ ມັນຕອນນີ້ເຮົາຈະປ່ຽນມາເປັນກຸສົນ. ປ່ຽນ ແຕ່ວ່າມັນເປັນສະວະນະໃໝ່ ວິຖີໃໝ່ ເປັນວິຖີໃໝ່ແລ້ວ ວິຖີໃໝ່ ກໍໄດ້ເວົ້າຊີ້ ແຕ່ວ່າໃນວິຖີນັ້ນຫັ້ນບໍ່ເປັນ ບໍ່ມີທາງ ແຕ່ວ່າໂຕເຮົາ ແຕ່ມັນໄວເນາະອາຈານ ໄວແຮງ ບໍ່ແມ່ນໄວທຳມະດາ. ອາຈານ ແລ້ວໂຕທີ່ເຮົາຄິດບໍ່ດີໄປ ກໍແປວ່າເຮົາຮັບໄປແລ້ວບໍ່? ຮັບບາບໄປແລ້ວ ຮັບຜົນຂອງມັນ ຮຽບຮ້ອຍ. ແລ້ວເຮົາຈະມີສະຕິຂຶ້ນມາ ແລ້ວເຮົາກໍ ເຮົາກໍມີສະຕິ ແລ້ວເຮົາ ຮູບນີ້ນະ ຮູບທີ່ເຮົາເຫັນນີ້ຈະດີຫຼືບໍ່ດີກໍຕາມ ແມ້ແຕ່ເຮົາເຫັນຮູບພະພຸດທະເຈົ້າກໍຕາມ ມັນເປັນກຸສົນວິບາກ. ຄັນເຫັນຮູບພະພຸດທະເຈົ້າອະ ເປັນກຸສົນວິບາກ. ສົມມຸດແມ່ໝອນໄປຫຼຽວເບິ່ງພຸດທະຮູບ ປ້າ ໜ້າເຫຼື້ອມໃສແທ້ ພະພຸດທະເຈົ້ານີ້ ບຸນເນາະ ເກີດຂຶ້ນເນາະ. ເບື່ອໜຶ່ງໄປເຫັນອີ່ຫຍັງຕິດຢູ່ໜ້າຜາກເພິ່ນ ໂອ້ຍ ເລີ່ມຕຳໜິລະ ອະກຸສົນອ່ອນໆມັນເກີດຂຶ້ນລະ ເນີ້ຍ ໄວໄດ໋. ອາດຕະມານີ້ບາງເທື່ອກາບລົງນີ້ ຢາກຮ້າຍເພິ່ນເບິ່ງແມ ກຳລັງກາບເພິ່ນຢູ່ເດ້ນີ້ນະ. ໂອ້ຍ ບໍ່ໄດ້ ບາງເທື່ອຕ້ອງສະບັດໜ້າ ບໍ່ໃຫ້ຄວາມຄິດໂຕນີ້ມັນສືບຕໍ່ຍາວ. ຕ້ອງເຮັດຈັ່ງຊີ້ເລີຍເດ້. ບາງເທື່ອມັນຕັດດ້ວຍອັນສະວະນະເຮົາບໍ່ໄດ້ ຕ້ອງສະບັດຫົວໃຫ້ມັນລືມເລື່ອງນັ້ນ ເອົາຕໍ່ໃໝ່ ຕໍ່ໃໝ່. ຂະໜາດນັ້ນໃດ໋ ບໍ່ແມ່ນທຳມະດາເດ້. ຈະເວົ້າຫຍັງເຖິງພວກເຮົາທຳມະດາແມ່ນບໍ່ ທີ່ຄິດຕໍ່ກັນຫັ້ນນະ. ບາງເທື່ອກໍຢາກຮ້າຍ ບາງເທື່ອກໍພໍໃຈ ບາງເທື່ອກໍບໍ່ພໍໃຈບໍ? ເຈົ້າບໍລິການດີໂພດ. ຫາວເງືອບໆຢູ່ນີ້ ເຫັນບໍ່ນີ້? ສະແດງວ່າເຮົາບໍ່ສາມາດປະຕິເສດມັນໄດ້ເນາະ. ສົມມຸດເຮົາຢາກເວົ້າໃຫ້ດູດີຊະ ເຮົາໂກດເຂົາໄປແລ້ວ ບໍ່ແມ່ນໂກດນ້ອງບໍ່ນະເອື້ອຍ? ບໍ່ ຂ້ອຍບໍ່ໂກດດອກ. ມັນກົບເກື່ອນກັນໄດ້ບໍ່? ຄຳເວົ້າກົບເກື່ອນໄດ້ ແຕ່ວ່າປະລະມັດມັນບໍ່ສາມາດປ່ຽນແປງໄດ້ ມັນເປັນບາບໄປຮຽບຮ້ອຍ. ເຮົາເອງກໍຮູ້ນະອາຈານ. ເອົ້າ ກໍແນ່ນອນແຫຼະ ເຮົາກໍຮູ້ໄດ້ວ່າ ເຂົາໂກດນັ້ນແຫຼະ. ເປັນກຸສົນແລ້ວ ເຮົາຄິດບົດບາດລະ ໂອ້ ສະຕິມາປັບ ເຮົາປ່ຽນ ພະຍາຍາມປ່ຽນ ເອົາກຸສົນເຂົ້າຫຼາຍໆ ພະຍາຍາມປ່ຽນ ເວລາສະຕິມາ. ກໍເລີຍວ່າ ຄັນເຮົາບໍ່ຮູ້ມັນເລີຍ ເຮົາກໍຈະເຮັດແບບນັ້ນເລື້ອຍໆ. ຄັນເຮົາຮູ້ມັນແລ້ວວ່າ ອັນນີ້ທຳມີໂທດ ເຮົາກໍບໍ່ເສບ ແມ່ນບໍ່? ອັນນີ້ເປັນທຳມີໂທດ ເຮົາບໍ່ເສບ. ຟັງສຽງຄືກັນ ດົມກິ່ນຄືກັນເນາະ ເປັນໄປໄດ້ທັງໝົດເລີຍ. ຈົບແລ້ວກໍນີ້ ແມ່ແປມ ພິຈາລະນາໜ້າຕາຄູບາອາຈານຄື ສາທຸເນາະອາຈານ. ມາຕໍ່ບັດນີ້ ຈິດ 19 ດວງ ຕອນມາເຮັດໜ້າທີ່ປະຕິສົນທິພະວັງ ແລະ ຈຸຕິ ຊື່ວ່າທະວາລະວິມຸດຕິຈິດ ແປວ່າຈິດທີ່ພົ້ນທະວານ. 19 ດວງເລີຍ ຕອນມັນເຮັດໜ້າທີ່ປະຕິສົນທິພະວັງຈຸຕິ 19 ດວງຄືຫຍັງ? ອຸເບກຂາສັນຕິລະນະ ສອງ ມະຫາວິບາກ ແປດ ມະຫາຄະຕາວິບາກ ເກົ້າ 19 ດວງນີ້ຕອນເຮັດໜ້າທີ່ປະຕິສົນທິພະວັງ ແລະ ຈຸຕິ ພົ້ນທະວານ. ປະຕິສົນທິຕັ້ງແຕ່ດວງແລກຂອງພົບ ຈຸຕິກໍດວງສຸດທ້າຍຂອງພົບ. ຕອນມັນເປັນພະວັງຫັ້ນແຫຼະ ມັນພົ້ນທະວານ ມັນບໍ່ຂຶ້ນສູ່ທະວານເນາະ. ແມ່ແປມເຂົ້າໃຈບໍ່? ແມ່ອອກຜິວພັນ ໂດຍ ແມ່ໝອນໄດ້ເປັນໃດ ແມ່ໝອນ? ໂດຍ ມາເບິ່ງເນາະ ຊ່ອງທາງຂອງຈິດຊື່ວ່າທະວານແມ່ນບໍ່? ຈິດ 36 ດວງຄື ທະວິປັນຈະວິນຍານ ຈັກດວງ? 10. ມະຫະຄະຕະສະວະນະຈັກດວງ? ຮະ? ມະຫະຄະຕະສະວະນະ 18 ໂລກຸດຕະລະອີກ ແປດ ເອີ້ນວ່າເອກະທະວາລິກະຈິດ ຈິດທີ່ເກີດຂຶ້ນທາງທະວານດຽວ. ທາງທະວານດຽວຫຍັງລະ? ຈັກຂຸກໍເກີດຂຶ້ນທາງຈັກຂຸທະວານ, ໂສຕະວິນຍານກໍເກີດຂຶ້ນທາງໂສຕະທະວານ, ຄານະວິນຍານກໍເກີດຂຶ້ນທາງຄານະທະວານ, ຊິວຫາວິນຍານກໍເກີດຂຶ້ນທາງຊິວຫາທະວານ, ກາຍະວິນຍານກໍເກີດຂຶ້ນທາງກາຍະວິນຍານ. ສ່ວນມະຫະຄະຕະສະວະນະເກີດທາງມະໂນທະວານ, ໂລກຸດຕະລະເກີດທາງມະໂນທະວານຢ່າງດຽວ. ເອີ້ນວ່າເອກະທະວາລິກະຈິດ ຈິດທີ່ເປັນໄປທາງທະວານດຽວ. ມະໂນທາດສາມ ຊື່ວ່າປັນຈະທະວາລິກະຈິດ. ແມ່ນຫຍັງມະໂນທາດສາມ? ປັນຈະທະວາລາວັດຊະນະ ແລະ ສຳປະຕິດຊະນະສອງ ລວມເປັນສາມດວງ. ເກີດຂຶ້ນທາງທະວານຫ້າ ເອີ້ນວ່າປັນຈະທະວາລິກະຈິດ. ອັນນີ້ເຮົາເວົ້າມາແລ້ວແຫຼະ ເວົ້າຄືນຊື່ໆເນາະ. ຈິດ 31 ດວງຄື ສຸຂະສັນຕິລະນະ ຄືໂສມະນັດສັນຕິລະນະນັ້ນເອງ, ໂວດທັບພະນະ, ກາມສະວະນະ 29 ຊື່ວ່າຊະທະວາລິກະຈິດ ເກີດຂຶ້ນທາງທະວານຫົກເລີຍບັດນີ້. ນຶກທັນບໍ່? ແມ່ນ ເຮົາເວົ້າມາກ່ອນແລ້ວ ອາຈານກໍເລີຍເວົ້າຄ່າວໆ. ອຸເບກຂາສັນຕິລະນະສອງ ມະຫາວິບາກແປດ ຊື່ວ່າຊະທະວາລິກະຈິດ ຈິດທີ່ເປັນໄປທາງທະວານຫົກ ແລະ ຊື່ວ່າທະວາລະວິມຸດຕະຈິດ ຈິດທີ່ພົ້ນທະວານໃນຄາວທີ່ມັນເຮັດໜ້າທີ່ປະຕິສົນທິພະວັງ ແລະ ຈຸຕິ. ມະຫະຄະຕະວິບາກແປດ ໂອ້ຍ ຂໍອະໄພ ມະຫະຄະຕະວິບາກເກົ້າ ຊື່ວ່າທະວາລະວິມຸດຕະຈິດຢ່າງດຽວ ພົ້ນທະວານຢ່າງດຽວເລີຍເພິ່ນນີ້ນະ ເນາະ ພົ້ນທະວານຢ່າງດຽວ. ຜ່ານບໍ່ແມ່ໝອນ? ຜ່ານບໍ່? ໂຕນີ້ເພິ່ນເອີ້ນວ່າເປັນຊ່ອງທາງ ເມື່ອເຊົ້ານີ້ເຮົາເວົ້າຄືວ່າແມ່ນ ຊ່ອງທາງກັບຈິດເກີດຂຶ້ນໃນທະວານດຽວ ມັນເປັນຊ່ອງທາງກັບອັນທີ່ເວົ້າມື້ເຊົ້າກໍອັນດຽວກັນເນາະອາຈານ. ຊ່ອງທາງ ຊ່ອງທາງ ຫຼືປະຕູເຮົາເວົ້າເນາະ. ໂຕຊ່ອງທາງລະເອີ້ນວ່າປາສາດ ພວກປາສາດທະຮູບເນາະ. ແຕ່ຈິດໂຕນີ້ຈິດເປັນໄປທາງທະວານ. ເພິ່ນວ່າຕາມສົມຄວນແມ່ນບໍ່? ຕາມສົມຄວນແບບໃດ? ຕາມສົມຄວນຕໍ່ອາລົມ ມີສຳລານອາລົມເປັນຕົ້ນ ໂຍນິໂສມະນະສິການ ອະໂຍນິໂສມະນະສິການ ສັນດານທີ່ປາສະຈາກອະນຸໄສເປັນຕົ້ນ ຄື ຈັກຂຸວິນຍານ ສຳປະຕິດສັນນະ ສັນຕິລະນະ ຕະຖາລັມພະນະ ທີ່ເປັນກຸສົນວິບາກຍ່ອມເກີດຂຶ້ນໃນສຳລານອາລົມ. ຜົນຂອງກຸສົນ ມັນກໍຕ້ອງເອົາກຸສົນນັ້ນແຫຼະ ເອົາຜົນຂອງກຸສົນນັ້ນແຫຼະ ເວລາເຫັນຮູບດີ ຟັງສຽງມ່ວນເປັນຕົ້ນນີ້ນະ. ຖ້າສຳລານອາລົມນັ້ນເປັນອະຕິສຳລານອາລົມ ໃນອາລົມເຊັ່ນນີ້ ສັນຕິລະນະຈິດ ແລະ ຕະຖາລັມພະນະຈິດທີ່ສະຫໍລະຄົດດ້ວຍໂສມະນັດເທົ່ານັ້ນຍ່ອມເກີດຂຶ້ນ. ຕົວນີ້ເດີ ເພິ່ນບອກວ່າ ຄັນວ່າເຮົາໄດ້ເຫັນຮູບດີນີ້ນະ ໂຕສັນຕິລະນະກັບຕະຖາລັມພະນະນີ້ນະ ມັນຈະເປັນໂສມະນັດ. ຮູບດີ ເຂົ້າໃຈເນາະ? ຖ້າຫາກວ່າເຫັນຮູບດີ ສັນຕິລະນະ ແລະ ໂສມະນັດ ຕະຖາລັມພະນະນີ້ຕ້ອງເປັນໂສມະນັດເທົ່ານັ້ນ. ຄັນຮູບດີແຮງຫັ້ນນະ ເຂົ້າໃຈບໍ່ແມ່ໝອນ? ຄັນຮູບທຳມະດາມັນກໍເປັນອຸເບກຂາໄປເນາະ. ເພາະວ່າໂຕຮູບນີ້ມັນແມ່ນສືບຕໍ່ອາລົມທີ່ເຫຼືອຄ້າງ ກໍໝາຍຄວາມວ່າສະວະນະນີ້ກໍຕ້ອງເປັນໂສມະນັດໝົດຕົວະ. ບໍ່ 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 ບໍ່ຈຳເປັນແບບນັ້ນ. ສະວະນະເປັນບາບກໍຍັງໄດ້. ບໍ່ ໃນເວລາທີ່ໂຕນີ້ນີ້ນະ ເວລາທີ່ເຫັນຮູບດີ. ແມ່ນ ເຫັນຮູບດີເຮົາບໍ່ມັກກໍເປັນອະກຸສົນ ເຮົາມັກກໍເປັນອະກຸສົນ. ຄັນມັກກໍເປັນຄວາມໂລບ ບໍ່ມັກກໍເປັນຄວາມໂກດ. ບໍ່ໄດ້ກ່ຽວກັບອາລົມເພິ່ນນີ້ນະ ແຕ່ວ່າໂຕນີ້ມັນເປັນຜົນເດ້ ມັນເປັນຜົນ ມັນກໍເລີຍບໍ່ສາມາດແກ້ໄຂໄດ້. ເມື່ອເຈົ້າເຫັນຮູບດີຫຼາຍ ສະແດງວ່າຂ້ອຍນີ້ກໍຕ້ອງ ຜົນຂອງກຸສົນທີ່ດີ ຂ້ອຍກໍຕ້ອງມາເສບຜົນຂອງກຸສົນທີ່ດີ. ແຕ່ສະວະນະນີ້ນະ ບາງເທື່ອດີຂ້ອຍບໍ່ມັກກໍມີ. ມັນຂຶ້ນກັບການວາງໃຈຂອງຕົວເອງ. ໂຍນິໂສ ໂຍນິໂສ ມັນກໍໂຍນິໂສ. ເພິ່ນກໍເລີຍບອກວ່າ ຂຶ້ນກັບໂຍນິໂສ ຫຼື ອະໂຍນິໂສນຳ ເຫັນບໍ່? ຂຶ້ນກັບໂຍນິໂສ ແລະ ອະໂຍນິໂສນຳ. ໃນອະນິດຖາລົມ ຈັກຂຸວິນຍານ ສຳປະຕິດສັນນະ ສັນຕິລະນະ ແລະ ຕະຖາລັມພະນະ ທີ່ເປັນອະກຸສົນວິບາກເທົ່ານັ້ນຍ່ອມເກີດຂຶ້ນ. ຕົງກັນຂ້າມບາດນີ້ ອະກຸສົນວິບາກໄດ້ຮູບຫຍັງ? ໄດ້ຮູບດີຫຼືບໍ່ດີບາດນີ້? ບໍ່ດີ. ຮູບບໍ່ດີ. ພວກນີ້ນະຈະເປັນອະກຸສົນວິບາກໝົດ. ຕະຖາລັມພະນະກັບເນີ້ຍ ຈະເປັນອະກຸສົນວິບາກໝົດ. ຄັນເປັນອະກຸສົນວິບາກ ມັນມີແຕ່ອຸເບກຂາເທົ່ານັ້ນ ແມ່ນບໍ່? ແມ່ນຫຼືບໍ່ແມ່ນ? ນີ້ ໂຕສັນຕິລະນະໂຕນີ້ແຫຼະ ມັນກໍຈະເຮັດໜ້າທີ່ສັນຕິລະນະນຳ ເຮັດໜ້າທີ່ຕະຖາລັມພະນະນຳ ໃນຄາວທີ່ຮັບອະກຸສົນວິບາກ. ຢ່າລືມເດ້ວ່າເຮັດໜ້າທີ່ຫ້າຢ່າງພຸ້ນເດ້ນີ້ ປະຕິສົນທິ ພະວັງ ຈຸຕິ ຕະຖາລັມພະນະ ແລະ ສັນຕິລະນະເນາະ. ເພິ່ນກໍເລີຍໃຫ້ເຫດຜົນວ່າ ຖ້າຫາກເຫັນຮູບບໍ່ດີ ຈັກຂຸວິນຍານກະອະກຸສົນວິບາກ, ສຳປະຕິດສັນນະກະອະກຸສົນວິບາກ, ສັນຕິລະນະກະອະກຸສົນວິບາກ, ຕະຖາລັມພະນະກະອະກຸສົນວິບາກ. ແຕ່ບາງຄົນເຫັນຮູບບໍ່ດີກໍຈິງ, ແຕ່ຂ້ອຍສາມາດເຮັດໃຫ້ເກີດກຸສົນໄດ້. ຢ່າງເຊັ່ນ ເຂົາໄປເພັ່ງຊາກສົບ ເຫັນໜອນຢູ່. ທຳມະດາໜ້າຈະເປັນຮູບບໍ່ດີແມ່ນບໍ່? ແຕ່ວ່າໃສ່ໃຈດີ ປັນຍາເກີດຂຶ້ນບໍ່? ປັນຍາເກີດຂຶ້ນໄດ້. ຢ່າງເຊັ່ນເລື່ອງຂອງນາງສິລິມາ. ເອົາ ເລົ່າເລື່ອງນິດໜຶ່ງກ່ອນ ຢ້ານພາກັນຫຼັບ. ຊິຫຼັບແລ້ວເບິ່ງ. ນາງສິລິມາ ມື້ນັ້ນເລົ່າໃຫ້ຟັງແລ້ວເນາະ. ນາງສິລິມານີ້ແປວ່ານາງຜູ້ມີຄວາມງາມ. ໂອ້ຍ ສິລິ ສິລິ ສິລິແປວ່າໂຊກຮຸ່ງເຮືອງກໍໄດ້. ສິລິມາແປວ່າຜູ້ມີສິລິ. ເປັນນ້ອງສາວຂອງໝໍຊີວົກ. ເປັນນ້ອງສາວຂອງໝໍຊີວົກ. ຮູ້ຈັກໝໍຊີວົກບໍ່ນີ້? ຊີວົກໂກມາລະພັດນະ ເປັນໝໍປະຈຳພະພຸດທະເຈົ້າ, ເປັນໝໍປະຈຳພະເຈົ້າພິມພິສານ. ຊີວົກນີ້ຄືວ່າເພິ່ນເກີດມາ ເກີດຈາກນາງລົມບໍ່ແມ່ນ? ເກີດຈາກນາງໂສເພນີ. ນາງໂສເພນີ. ເຂົາເຈົ້າໄປຖິ້ມ. ນີ້ກໍເປັນອ້າຍຂອງນາງນີ້ແຫຼະ ນາງສິລິມານີ້ລູກ. ເຂົາບໍ່ລ້ຽງຜູ້ຊາຍອະ ເຂົາເອົາໄປຖິ້ມ. ເຂົາໄປຖິ້ມ. ແມ່ນ ເຂົາເອົາໄປຖິ້ມ. ທີ່ນາງສິລິມາເນ່ຍ ຜູ້ໃດຈະໄດ້ນອນນຳລາວຕ້ອງເສຍ 1000 ກະຫາປະນະ. ໂອ້ ແພງເນາະ ກະຫາປະນະນີ້. 1000 ກະຫາປະນະ ທຽບກັບເງິນປັດຈຸບັນປະມານ 7 ລ້ານ 7 ລ້ານບາດຈັ່ງໄດ້ນອນນຳລາວ. ແຕ່ວ່າມີຄອບຄົວຄອບຄົວໜຶ່ງບາດນີ້ ຊື່ວ່າປຸນນາທາສີເນາະ ທ້າວປຸນນະທາສີ ທ້າວປຸນນະທາສາ. ທ້າວປຸນນະນີ້ນະ ເປັນຄົນໃຊ້ຂອງສຸມະນະເສດຖີ. ມີມື້ໜຶ່ງເຂົາມີມະຫໍລະສົບຄົບງັນ ເສດຖີກໍເລີຍຖາມວ່າ ປຸນນະ ເຈົ້າຊິເຮັດວຽກ ຫຼືວ່າເຈົ້າຊິໄປທ່ຽວ? ໂອ້ຍ ເຮັດວຽກດີກວ່າ ທ່ຽວຊິມີປະໂຫຍດຫຍັງ ລາວວ່າ. ຄົນທຸກຄືຂ້ອຍນີ້ຊິໄປທ່ຽວບໍ? ເອົາ ຄັນຊັ້ນເຈົ້າໄປເຮັດວຽກ. ໝໍນີ້ກໍຈັບໄຖແລ້ວກໍໄປນາ ໄຖນາຢູ່ ໄຖນາໄປໄຖນາມາ ພະສາລີບຸດເຂົ້າສະມາບັດ ເຂົ້ານິໂຣດສະມາບັດມາໃໝ່ໆ ກໍອອກຈາກນິໂຣດ. ພໍອອກຈາກນິໂຣດແລ້ວ ພິຈາລະນາວ່າໃຜນໍທີ່ຄວນຈະອະນຸເຄາະ ເຫັນສອງຜົວເມຍນີ້ທຸກຍາກຫຼາຍ ເພິ່ນເລີຍຍ່າງໄປ ຈະໄປບິນທະບາດຫັ້ນນະ. ທ້າວປຸນນະຫຼຽວເຫັນພະສາລີບຸດ ວ້າ ເຊົ້າປານນີ້ເພິ່ນຄືຊິບໍ່ຄັນມີນ້ຳລ້າງໜ້າ ຄືຊິບໍ່ຄັນມີແປງຟັນເນາະ. ໄປຕັດເອົາໄມ້ອັນ ເຂົາເອີ້ນຕົ້ນຂ່ອຍເນາະ ຕົ້ນກະເດົາ ຕົ້ນຂ່ອຍພວກນີ້ນະ ກັບນ້ຳລ້າງໜ້າໄປຖວາຍ. ພະສາລີບຸດກໍໄປຮັບ ຮັບແລ້ວກໍຫຍ້ຳໄມ້ຊຳລະຂ້ຽວ ສີຂ້ຽວ ແລ້ວກໍລ້າງໜ້າບ້ວນປາກ ກໍໄປ. ເມຍຂອງທ້າວປຸນນະນີ້ກໍເຮັດອາຫານມາ. ພໍເຮັດອາຫານມາໃນລະຫວ່າງທາງ ຈະເອົາມາໃຫ້ຜົວກິນຫັ້ນນະ ໄປເຫັນພະສາລີບຸດກໍເກີດການຢາກໃຫ້ທານຂຶ້ນມາ. ແຕ່ລະມື້ເຮົາກໍບໍ່ເຫັນພະຈັກເທື່ອຕອນເຮົາມີອາຫານນະ. ມື້ໃດເຫັນພະພັດບໍ່ມີອາຫານ. ມື້ນີ້ອາຫານກໍມີແລ້ວ ພະກໍມາແລ້ວ ຍັງແຕ່ສັດທາເຮົາ. ຈັ່ງໃດກໍຊິໃຫ້ທານມື້ນີ້ລະວະ. ຂໍພະຄຸນເຈົ້າຈົ່ງຮັບທານຂອງຂ້ານ້ອຍ. ຖວາຍທານປຶບ ຟ້າວແລ່ນກັບໄປຫຸງເຂົ້າໃຫ້ຜົວ. ຫຸງເຂົ້າແລ້ວກໍຟ້າວແລ່ນໄປຫາຜົວ. ຜົວເມື່ອຍເນາະ ຫິວເຂົ້າກໍປານນັ້ນ ມາສວຍ. ພໍຈະຊິອ້າປາກເວົ້າໃຫ້ເມຍ ຢຸດກ່ອນ ລາວວ່າ ຢຸດກ່ອນ ຟັງຂ້ອຍກ່ອນ ວ່າຊັ້ນ. ເຈົ້າຢ່າຟ້າວໂກດຂ້ອຍເດີ ຂ້ອຍໄດ້ເຮັດອາຫານມາເພື່ອເຈົ້າ ແຕ່ໄດ້ເຫັນພະຄຸນເຈົ້າສາລີບຸດເຖລະນີ້ນະ ເພິ່ນໄປບິນທະບາດ ຂ້ອຍກໍເລີຍຕັດສິນໃຈໃຫ້ທານ ແລະ ໄປເຮັດອາຫານໃໝ່ມາໃຫ້ເຈົ້າ. ເຈົ້າຢ່າໂກດເດີ ອະນຸໂມທະນາບຸນນຳຂ້ອຍເດີ. ຜົວກໍ ໂອ້ຍ ສາທຸ ຜົວລາວວ່າ. ໂອ້ຍ ດີບໍ່ຄັນເປັນແບບນີ້ ແມ່ດາລາ? ດີເນາະ ແຕ່ວ່າລາວບໍ່ຄ່ອຍເປັນເນາະ. ຜົວກໍເລີຍບອກວ່າ ຂ້ອຍອະນຸໂມທະນາບຸນນຳເຈົ້າ ວ່າຊັ້ນ. ຂ້ອຍກໍໄດ້ຖວາຍນ້ຳລ້າງໜ້າຄືກັນກັບໄມ້ຊຳລະຟັນ. ເຈົ້າອະນຸໂມທະນາບຸນນຳຂ້ອຍຄືກັນເດີເຖົ້າເດີ. ເມຍກໍສາທຸ ພາກັນກິນເຂົ້າ ກິນເຂົ້າແລ້ວກໍນອນລົງຕັກເມຍຫັ້ນແຫຼະເນາະ ເມື່ອຍແຮງເດ້ ນອນຢູ່ ນອນເວັນຫັ້ນນະ. ຮູ້ເມື່ອຂຶ້ນມາ ເຫັນກ້ອນຂີ້ໄຖຕົວເອງໄປໄຖ ເຫຼືອງອາລ່າມເປັນທອງຄຳໝົດເລີຍ. ກໍຖາມເມຍ ເຖົ້າ ຂ້ອຍຝັນບໍ່ນີ້ນະ? ບໍ່ ບໍ່ໄດ້ຝັນດອກ ວ່າຊັ້ນ. ໄປຈັບເບິ່ງ ປໍ ທອງຄຳ. ແຕ່ຄົນທຸກໃຊ້ບໍ່ໄດ້ ຈະເອົາໄປໃຊ້ເຂົາກໍວ່າເຈົ້າລັກຂອງຫຼວງໂລດ. ກໍເລີຍໄປບອກກັບພະລາຊາ ໃຫ້ພະລາຊາເອົາກຽນມາ ແກ່ເອົາໄປພະລາຊະວັງ. ພໍແກ່ໄປລາຊະວັງແລ້ວ ເຂົາກໍຕີຄ້ອງຮ້ອງປ່າວມາວ່າ ຄົນມີຊັບສ່ຳນີ້ນີ້ ຄວນແຕ່ງຕັ້ງໄວ້ໃນຖານະໃດ? ຄົນທັງຫຼາຍກໍບອກວ່າແຕ່ງຕັ້ງໄວ້ໃນຖານະເສດຖີ. ລາວເລີຍໄດ້ເປັນເສດຖີໃນມື້ນັ້ນເລີຍ. ນີ້ອານິສົງຂອງການໃຫ້ທານເນາະ ການໃຫ້ທານກັບພະຜູ້ອອກຈາກນິໂຣດສະມາບັດໃໝ່ໆນີ້ນະ. ວັດຖຸໄທຍະທຳໄດ້ມາດ້ວຍຄວາມບໍລິສຸດ. ບຸກຄົນຜູ້ເຂົ້າສະມາບັດເປັນພະອະລະຫັນເນາະ ເຈຕະນາໃນການໃຫ້ທານດີ ແລະ ຜູ້ເຂົ້າສະມາບັດນັ້ນ ອອກຈາກນິໂຣດສະມາບັດມາໃໝ່ໆ ຄົບອົງປະກອບເຫຼົ່ານີ້ເອີ້ນວ່າ ສຳປັດຕະສົມບັດ ສຳປະທາສີ່. ຕ້ອງໄດ້ເປັນເສດຖີໃນມື້ນັ້ນ ໃນສາມມື້ ຫຼື ເຈັດມື້ນັ້ນ ບໍ່ເກີນເຈັດມື້. ລາວກໍເລີຍຖືກແຕ່ງຕັ້ງເປັນເສດຖີ. ຫຼັງຈາກຖືກແຕ່ງຕັ້ງເປັນເສດຖີແລ້ວ ຫົວໜ້າເກົ່າລາວຫັ້ນນະ ສຸມະນະເສດຖີກໍເລີຍເຫັນລູກສາວລາວງາມ ສູ່ຂໍລູກສາວມາໃຫ້ລູກຊາຍ ລາວກໍບໍ່ຢາກໃຫ້. ເສດຖີຄົນນັ້ນກໍເລີຍບອກວ່າ ເຈົ້າໄດ້ດີມີສຸກຊຸມື້ນີ້ກໍຍ້ອນຂ້ອຍບໍ່ແມ່ນຫວາ? ແຄ່ຂໍລູກສາວໃຫ້ລູກຊາຍນີ້ ເຈົ້າໃຫ້ບໍ່ໄດ້ຫວາ? ເຈົ້າຢ່າຕັດສຳພັນທະໄມຕີເຮົານາ. ກໍບໍ່ຢາກໃຫ້ເນາະ ແຕ່ວ່າຄົນກະ ໝູ່ກໍໄປເວົ້າໃຫ້ເລື້ອຍໆນະ ໝູ່ກໍໄປເວົ້າ ຜູ້ນີ້ກໍໄປເວົ້າ ຜູ້ນັ້ນກໍໄປເວົ້າ ຈຳເປັນໄດ້ໃຫ້ໄປ. ແຕ່ວ່າໃຫ້ໄປແລ້ວເປັນຕະກູນມິດສາທິດຖິເນາະ. ຢາກໃຫ້ທານກໍບໍ່ໄດ້ໃຫ້ທານ, ຢາກຮັກສາສິນກໍບໍ່ໄດ້ຮັກສາສິນ. ສົ່ງຂ່າວສານໄປບອກກັບພໍ່, ພໍ່ເອີຍ ແມ່ເອີຍ, ເອົາລູກໄປຂ້າຖິ້ມຊະດີກວ່າ, ເອົາລູກໄປເປັນຄົນໃຊ້ເຂົາດີກວ່າ, ຄັນໃຫ້ມາຢູ່ແນວນີ້ນະ ລາວວ່າ. ທຸກຫຼາຍ, ຢາກໃຫ້ທານກໍເຮັດບໍ່ໄດ້, ຢາກຮັກສາສິນອຸໂບສົດກໍເຮັດບໍ່ໄດ້, ຢາກຟັງທຳ, ຢາກເຂົ້າໄປຫາພະພິກຂຸກໍເຮັດບໍ່ໄດ້ ວ່າຊັ້ນ. ພໍ່ແມ່ກໍເລີຍຝາກເງິນກັບໄປ ໃຫ້ເຈົ້າໄປຈ້າງນາງສິລິມາ ໃຫ້ມາບຳລຸງບຳເລີຜົວເຈົ້າ ແລະເຈົ້າເຮັດບຸນເດີ ວ່າຊັ້ນ. ຝາກເງິນໄປໃຫ້ ແລ້ວກໍໄປຈ້າງ, ຈ້າງ 15 ມື້ ແມ່ອອກຜິວພັນ. ຈ້າງມາ ລາວກໍລົງໄປໝົກໝຸ່ນໃນການເຮັດອາຫານແລ້ວ, ລາວບໍ່ສົນໃຈເລີຍນະ ໃນຄວາມງາມຂອງຕົວເອງນະ, ໝົກໝຸ່ນໃນການເຮັດອາຫານ, ຫົວຫຍອງຢູ່ມັນເຖາະໄປ. ຄັນແມ່ອອກກອງຈັນ ລາວຈະວ່າອີແຈວ ລາວວ່າ ເປັນອີແຈວຢູ່ນີ້ແຫຼະ ລາວວ່າ. ລາວກໍເຮັດຄືອີແຈວເລີຍ, ລາວກໍໄດ້ເຮັດເອງເບິດເລີຍອາຫານນັ້ນນະ, ເອົາຄົນໃຊ້ຊ່ອຍຫັ້ນແຫຼະເຮັດເນາະ. ທີນີ້ຜົວເພິ່ນກໍນອນຢູ່ກັບນາງສິລິມາຢູ່ເທິງປາສາດພຸ້ນເນາະ, ຈ້າງນາງສິລິມາມາໃຫ້ເດ້ຊັ້ນ. ອອບເບິ່ງຢູ່ປ່ອງຢ້ຽມ ຫຼຽວລົງໄປ, ໂອ້ຍ ຈັ່ງແມ່ນໂງ່ເນາະ ເພິ່ນວ່າ, ຂ້ອຍອຸດສາແຕ່ງມາເປັນເມຍ ມາຢູ່ໃນຖານະຂອງເສດຖິນີ, ເຈົ້າລະຢາກໄປເຮັດແບບນັ້ນເນາະ, ຢາກເປັນຄົນໃຊ້ພວກຫົວໂລ້ນຫັ້ນເນາະ ວ່າຊັ້ນ. ກໍເວົ້າຖືກເນາະ, ລາວກໍເວົ້າຖືກເດ້. ທີນີ້ນາງອຸດຕະລາລາວກໍຫຼຽວຂຶ້ນໄປເບິ່ງຜົວ, ລາວກໍຍິ້ມໃສ່ຄືກັນ. ໂອ້ຍ ເສດຖີນີ້ກໍຈັ່ງແມ່ນໂງ່ເນາະ, ເຈົ້າໄດ້ດີມີສຸກຍ້ອນບຸນເກົ່າ, ເຈົ້າກໍບໍ່ເຫັນຄຸນຄ່າຂອງບຸນເກົ່າເລີຍເນາະ, ບໍ່ຢາກເຮັດບຸນເລີຍເນາະ. ໂອ້ຍ ໜ້າສົມເພດເວທະນາແທ້ເດ້. ຄວາມຄິດຄົນລະຢ່າງເລີຍ, ຫຼຽວເບິ່ງກັນນະ ຍິ້ມໃສ່ກັນ. ຄວາມຄິດຄົນລະຢ່າງ. ນາງສິລິມາຄັນແຂ້ວບາດນີ້, ຫຼຽວເຫັນອັນເສດຖີຍິ້ມໃສ່ເມຍລາວ, ລືມໂຕວ່າຕົວເອງນີ້ຖືກຈ້າງມາ. ໂກດຈັດ ແລ່ນລົງໄປຈາກເທິງປາສາດ, ເອົາກະບວຍຕັກນ້ຳເນີຍໃສຮ້ອນໆສາດໃສ່ລາວ. ລາວກໍແຜ່ເມດຕາໃຫ້, ນາງຄົນນີ້ມີຄຸນກັບເຮົາ, ເອົາແຜ່ນດິນມາທຽບກໍຄົງຈະທຽບບໍ່ໄດ້, ເຮັດໃຫ້ເຮົານີ້ໄດ້ເຮັດບຸນ, ໄດ້ຟັງທຳ, ໄດ້ເຂົ້າໃກ້ພະພຸດທະເຈົ້າ, ໄດ້ກາບໄຫວ້ພະສົງ ວ່າຊັ້ນ. ຄັນເຮົາໂກດລາວແມ້ນ້ອຍໜຶ່ງ, ຂໍໃຫ້ນ້ຳມັນຈົ່ງຮວດໜ້າເຮົາເດີ. ສາດໄປເໝືອນນ້ຳເຢັນສາດເຂົ້າໄປ ແມ່ແປມ. ຄົນໃຊ້ເຫັນແບບນັ້ນກໍຟ້າວແລ່ນໄປ, ໄປຈັບລາວກໍທຸບຕີລາວ. ນາງອຸດຕະລາກໍບອກ ຢ່າເຮັດຫຍັງໃຫ້ລາວ, ລາວເປັນຜູ້ມີບຸນຄຸນແກ່ຂ້ອຍ, ເຮັດໃຫ້ຂ້ອຍໄດ້ເຮັດບຸນຕັ້ງ 10 ກວ່າມື້ມານີ້ ວ່າຊັ້ນ. ບໍ່ເຮັດຫຍັງໃຫ້ລາວດອກ. ໄດ້ສະຕິຂຶ້ນມາບາດນີ້ ກໍມາຂໍຂະມາລາໂທດ. ນາງອຸດຕະລາກໍບອກວ່າ ເຈົ້າຂໍໂທດບິດາຂ້ອຍ, ຂ້ອຍຈັ່ງຊິຍົກໂທດໃຫ້. ແມ່ນໃຜລະບິດາເຈົ້າ? ອັນ ບໍ່ແມ່ນບິດາຜູ້ໃຫ້ກຳເນີດຂ້ອຍເດ້, ແຕ່ເປັນພະພຸດທະເຈົ້າຜູ້ໃຫ້ກຳເນີດໃນທຳ. ຄັນເຈົ້າຂໍໂທດພະພຸດທະເຈົ້າ, ຂ້ອຍຈັ່ງຊິໃຫ້ໂອກາດ. ຄວາມຈິງແລ້ວລາວກໍບໍ່ໄດ້ໂກດດອກ, ແຕ່ຢາກຫາອຸບາຍໃຫ້ພໍ້ພະພຸດທະເຈົ້າຫັ້ນນະ. ເພາະຄົນໃດໄດ້ພໍ້ພະພຸດທະເຈົ້າໄດ້ປະໂຫຍດນະ. ຂ້ອຍບໍ່ເຄີຍລຶ້ງເຄີຍກັບພະພຸດທະເຈົ້າ, ລາວວ່າ. ບໍ່ເປັນຫຍັງ, ຂ້ອຍຊິນິມົນເພິ່ນມາ ແລະເຈົ້າເຮັດອາຫານຫວານຄາວມາລວມກັບຂ້ອຍເດີ. ມື້ໃໝ່ມາ ພຸດທະເຈົ້າກໍມາເນາະ, ລາວກໍມາ, ມາແລ້ວກໍເວົ້າເລື່ອງລາວທັງໝົດໃຫ້ຟັງວ່າ ຍິງຄົນນີ້ນີ້ນະ ຂ້ານ້ອຍປະທຸດສະຮ້າຍຂ້ານ້ອຍ, ແຕ່ຂ້ານ້ອຍບໍ່ໂກດ, ບໍ່ໂກດເຄືອງລາວແມ້ແຕ່ນ້ອຍ ວ່າຊັ້ນ. ພະພຸດທະເຈົ້າກໍເລີຍຕັດຄາຖາສີ່ບາດເນາະ, ອັກໂກເທນະ ຊິເນໂກທັງ ອະສາທຸງ ສາທຸນາ ຊິເນ ຊິເນ ກະທະລິຍັງ ທາເນນະ ສັດເຈນາລິກະວາທິນັງ. ເອົາຊະນະຄົນໂກດດ້ວຍຄວາມບໍ່ໂກດ, ເອົາຊະນະຄົນບໍ່ດີດ້ວຍຄວາມດີ, ເອົາຊະນະຄົນຂີ້ຖີ່ດ້ວຍການໃຫ້ ແລະ ເອົາຊະນະຄົນເວົ້າເລາະ ແລະ ເຫຼວໄຫຼດ້ວຍການເວົ້າຄວາມຈິງ. ຟັງທຳຈົບລົງ, ບັນລຸເປັນພະໂສດາບັນ. ນາງສິລິມານະ ບັນລຸໂສດາບັນ. ຫຼັງຈາກບັນລຸໂສດາບັນແລ້ວ ນິມົນພະເຂົ້າເຮືອນມື້ລະແປດອົງ. ເປັນຜູ້ມີສັດທາຢ່າງລົງໝັ້ນເລີຍເດ້. ນິມົນພະໄປເຮືອນມື້ລະແປດອົງ ແປດອົງ ແປດອົງ ແລະກໍຕ້ອງອັງຄາດດ້ວຍຕົວເອງພ້ອມ. ພະພິກຂຸທັງຫຼາຍກໍຍາດກັນໄປແລ້ວ ເຮືອນລາວເຮືອນເສດຖີ. ເອົາ ໄດ້ເງິນມື້ລະພັນກໍຫາປານນັ້ນ ເສດຖີບໍ່ ພໍ່ແມ່ອອກວ່າ ມື້ລະ 7 ລ້ານບາດນະ ເຂົາມານອນນຳອະ. ລວຍອະ ນິມົນພະເຂົ້າໄປເຮືອນມື້ລະແປດອົງ ໄປກໍອາຫານດີໆທັງນັ້ນແຫຼະເນາະ ລາວກໍມາເວົ້າສູ່ກັນຟັງ ໄດ້ອາຫານດີເນາະ ໄດ້ອາຫານດີຈັ່ງຊີ້ນະ. ທີນີ້ມີພະອົງໜຶ່ງກໍໄປຖາມ ຖາມເຈົ້າໜ້າທີ່ ຖາມອັນນັ້ນກ່ອນ ໄປຖາມພະເຖລະກ່ອນ ທ່ານຜູ້ຈະເລີນ ໄປເຮືອນນາງສິລິມາມານີ້ ໄດ້ອາຫານດີບໍ່ ຂ້ານ້ອຍ? ໂອ້ຍ ອາວຸໂສ ອາຫານດີດີ ວ່າຊັ້ນ ແຕ່ວ່າອາຫານເອົາໄວ້ກ່ອນ ນາງສິລິມານີ້ໂຄດງາມເລີຍ ເພິ່ນວ່າ. ເອີຍ ພະນີ້ກໍບໍ່ງ່າຍເດ້ນີ້ ແມ່ອອກເອີຍ. ງາມຂະໜາດເລີຍ ເພິ່ນວ່າ. ໄອ້ພະອົງນີ້ໄດ້ຍິນຄຳວ່າງາມ ມັກຄືກັນເດ້. ບໍ່ຄັນໄດ້ເຫັນຊ້ຳ ຮູ້ສຶກມັກແຫຼະ. ມື້ໃດເດ້ຊິຮອດຂ້ອຍ ມື້ໃດເດ້? ກໍເລີຍໄປຖາມເຈົ້າໜ້າທີ່ ມື້ໃດຊິຮອດຂ້ານ້ອຍ? ມື້ອື່ນ. ແບບ ໂອ້ຍ ມື້ຄືນນີ້ນອນບໍ່ຫຼັບໝົດຄືນເລີຍ ນອນບໍ່ຫຼັບໝົດຄືນ ຢາກເຫັນຮູບນາງສິລິມາ ວ່າຊັ້ນເນາະ. ຫຼັງຈາກຕື່ນເຊົ້າມາກໍໄປກັບໝູ່ເນາະ ພໍໄປຮອດ ແຕ່ວ່າຕອນແລງມື້ວານນີ້ ນາງສິລິມາປ່ວຍ ອາການໜັກແລ້ວ ປ່ວຍ ປ່ວຍກະທັນຫັນນະ. ພໍໄປຮອດ ແຕ່ນາງກໍບໍ່ລົດລະການໃຫ້ທານ. ຄົນເຮົາມີສັດທາແລ້ວນີ້ນະ ເຖິງຈະປ່ວຍປານໃດກໍເຮັດທານຄືເກົ່າ. ກໍໃຫ້ຄົນໂຈມມາ ໂຈມຈົນໄດ້ໂຈມ ປ່ວຍຈົນໄດ້ໂຈມ ບໍ່ທຳມະດາເດ້ເນາະ. ພໍໂຈມມາ ລາວກໍເຫັນນາງສິລິມາ ປາດໂທ້ ຂະໜາດລາວປ່ວຍຍັງຂະໜາດນີ້ ເພິ່ນວ່າ. ຄັນລາວປົກກະຕິແຕ່ງໜ້າທາເລັບມັນຊິສ່ຳໃດ ເພິ່ນວ່າ. ງາມແທ້ ໄດ້ອາຫານບິນທະບາດແລ້ວກັບວັດເລີຍ ບໍ່ກິນເຂົ້າສອງສາມມື້ ຈົນບູດອາຫານລາວຫັ້ນນະ. ທີນີ້ຫຼັງຈາກພະກັບໄປແລ້ວ ລາວຕາຍ. ພະພຸດທະເຈົ້າກໍຮູ້ອຸປະນິໄສຂອງພະອົງນີ້ນະ ວ່າຕ້ອງເຫັນຄວາມສັງເວດຈຶ່ງຄ່ອຍບັນລຸທຳໄດ້. ກໍປ່ອຍ ບອກໃຫ້ພະລາຊາ ບອກວ່າໃຫ້ອາລັກຂາເອົາໄວ້ ເອົາຊາກສົບໄປຖິ້ມໄວ້ປ່າຊ້າ ແຕ່ວ່າບໍ່ໃຫ້ຜູ້ໃດມາແຕະຕ້ອງ ບໍ່ໃຫ້ແຮ້ງ ບໍ່ໃຫ້ກາກິນໄດ້ ໃຫ້ເຝົ້າໄວ້ວ່າຊັ້ນ. ສາມມື້ ມື້ທີສາມຈຶ່ງຄ່ອຍໃຫ້ຄົນໄປ. ພໍມື້ທີສາມເຂົາກໍປະກາດກັນໄປວ່າ ຊາວບ້ານຊາວເມືອງ ຜູ້ເປັນຜູ້ຊາຍໃຫ້ໄປໝົດເລີຍ. ພິກຂຸທັງຫຼາຍກໍໄປກັບພ້ອມພຸດທະເຈົ້າ, ພຸດທະເຈົ້າກໍປະກາດໃຫ້ໄປຄືກັນ. ພໍໄປຮອດ ໃຫ້ພະລາຊາບອກສັ່ງວ່າ ເອົາ ຜູ້ໃດຢາກໄດ້ນາງສິລິມາ ເອົາໄປ 1000 ກະຫາປະນະ. ງຽບກິບ. 500 ກະຫາປະນະ ງຽບກິບ. 200 ກະຫາປະນະ ງຽບ. ຫຼຸດລົງ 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 ຈົນເຫຼືອກະຫາປະນະດຽວ ບໍ່ມີໃຜເອົາ. ເຄິ່ງກະຫາປະນະ ບໍ່ເອົາ. ໃຫ້ຟຣີ ບໍ່ມີໃຜເອົາ. ພະພຸດທະເຈົ້າກໍເລີຍຊີ້ໃຫ້ເຫັນວ່າ ເປັນຈັ່ງໃດ ນາງສິລິມານີ້ເຄີຍມີຄ່າໂຕແພງເຖິງ 1000 ກະຫາປະນະແມ່ນບໍ່? ແຕ່ປັດຈຸບັນນີ້ ວິນຍານອອກຈາກຮ່າງກາຍແລ້ວ ມີບໍ່ຄົນເອົາ? ຕາກໍທະລຸນອອກມາແມ່ນບໍ່? ແມ່ນບໍ່? ລີ້ນກໍຈໍ່ອອກມາທາງປາກນີ້ ນ້ຳໜອງ ນ້ຳເລືອດໄຫຼອອກມາທາງດັງ ທາງຕາ ທາງຫູ. ໂອ້ຍ ໜ້າລັງກຽດເຫຼືອເກີນ. ອະໄວຍະວະນ້ອຍໃຫຍ່ນີ້ເລະ ບໍ່ແມ່ນເລະ ເບັ່ງອອກມາຫັ້ນນະ. ເອົາບໍ່? ພຸດທະເຈົ້າວ່າ. ພະອົງນີ້ສັງເວດສະຫຼົດໃຈເລີຍ ແລ້ວກໍສະແດງທຳ ປັດສະຈິດຕະກະຕັງ ພິມພັງ ອະລຸກາຍັງ ສະມຸດສິຕັງ ອະຕຸລັງ ພະຫຸສັງ ກັບປັງ ຍັດສະ ນັດຖິ ທຸບັງ ທິຕິ. ເຈົ້າຈົ່ງເບິ່ງອັດຕະພາບອັນອາດູນນີ້ ເພິ່ນວ່າ ອັນມີກາຍເປັນແຜ ຖືກກະດູກ 300 ທ່ອນຍົກຂຶ້ນແລ້ວ ກະສັບກະສ່າຍຢູ່ ອະທຸວັງ ບໍ່ທ່ຽງແທ້ຖາວອນ. ຟັງທຳຈົບລົງຢູ່ ບັນລຸເປັນພະອະລິຍະເຈົ້າ ພະອົງເນີ້ຍ. ເຫັນບໍ່ແມ່ອອກສີໄວ? ທັງໆທີ່ເຫັນຮູບບໍ່ດີ ມັນຕ້ອງເປັນອະກຸສົນແມ່ນບໍ່? ແຕ່ວ່າອົງນີ້ເປັນຈັ່ງໃດ? ໂຍນິໂສໄດ້. ມື້ກ່ອນໜ້ານີ້ ເອົາ ມື້ກ່ອນໜ້າໄປເຫັນລາວງາມໆ ເປັນຈັ່ງໃດ? ຄວາມຕັນຫາເກີດບໍ່? ຕັນຫາເກີດຢ່າງແຮງເລີຍ. ຕອນທີ່ເຫັນມື້ໃໝ່ໄດ້ເຫັນຮູບທີ່ບໍ່ດີ ທັງໆທີ່ເຫັນຮູບດີໜ້າຈະເປັນກຸສົນ ບໍ່ແມ່ນໃດ. ທັງໆທີ່ເຫັນຮູບທີ່ບໍ່ດີຈະເປັນກຸສົນກໍບໍ່ແມ່ນ. ແຕ່ວ່າຢູ່ທີ່ໂຍນິໂສ ຫຼື ອະໂຍນິໂສ ຄືກັນເລີຍ ອັນນີ້ກໍໄດ້. ສຸດທ້າຍແລ້ວລາວບັນລຸເປັນພະອະລິຍະເຈົ້າ ບັນລຸເປັນພະອະລະຫັນໄປ ຍ້ອນອາໄສຮູບອັນບໍ່ໜ້າພໍໃຈເນາະ. ໂຍນິໂສມະນະສິການຈຶ່ງສຳຄັນເນາະ. ຄັນບໍ່ມີໂຍນິໂສ ກໍອັນຕະລາຍ. ພະພິກຂຸນີ້ແຮ່ງຍາກ ຢູ່ໃນສາສະໜານີ້ຍາກ. ລຳພັງກິເລດຂອງຕົວເອງບໍ່ພົວພັນກັບຜູ້ອື່ນກໍຍາກຢູ່ແລ້ວ. ມາພົວພັນກັບຜູ້ອື່ນອີກ ບັດນີ້ກິເລດທີ່ພົວພັນກັບຜູ້ອື່ນ ໂດຍສະເພາະມາຕຸຄາມເນາະ ມັນກໍເຮັດໃຫ້ຈິດໃຈເສຍຫາຍອີກ. ຢູ່ຍາກໃນສາສະໜານີ້ນະ. ອັນເລື່ອງພໍ່ເລື່ອງແມ່ ເລື່ອງຄອບເລື່ອງຄົວກໍພໍແຮງແລ້ວຫັ້ນນະ. ຄືເຄີຍເວົ້າໃຫ້ຟັງນັ້ນແຫຼະ ມີພະອົງໜຶ່ງ ແມ່ກະຢູ່ຜູ້ດຽວ ແມ່ເສຍສະຕິອີກຊ້ຳ ດູແລຕົວເອງບໍ່ໄດ້ ແມ່ຍ່າໄປຢູ່ນຳ ກະເຖົ້າລະ 80-90 ເຮັດຈັ່ງໃດບັດນີ້? ຈຳເປັນໄດ້ສິກ ກໍໜ້າເສຍດາຍຢູ່ເດ້ເນາະ. ມີສິນມີທຳດີ ຮັກຍິນດີໃນການຮັກສາສິນຮັກສາທຳດີ ແຕ່ວ່າມັນຈຳເປັນ ຂະໜາດເລື່ອງອື່ນເດ້ນີ້ ອັນເລື່ອງມາຕຸຄາມ ເລື່ອງຫຍັງເຂົ້າມາອີກ ເອີຍ ກໍບໍ່ເວົ້າຮອດແຫຼະ. ຄັນບໍ່ໃສ່ໃຈໃຫ້ດີໆ ຈັ່ງໃດກໍບໍ່ລອດ ລອດຍາກ. ອາດຕະມາວ່ານີ້ ພວກເພິ່ນນີ້ຢູ່ມາຮອດ ຄູບາເວດນີ້ 20 ປີແລ້ວນີ້ ບວດນີ້ ຮອດແລ້ວວ່າ 20 ປີ 19 ເນາະ 19 ປີ ບວດປີ 2007 ບວດກ່ອນອາດຕະມາເດ້ ແຕ່ບວດແຕ່ຈົວ ບວດແຕ່ເປັນຈົວ. ອາດຕະມາຍັງບວດເປັນພະເລີຍເນາະ ເພິ່ນບວດເປັນຈົວ 20 ປີລະ 19 ປີ ຊິເຂົ້າ 20 ປີນີ້ລະ. ຄັນບໍ່ອົດແທ້ໆ ມັນຊິໄປຢູ່ໄດ້ ແມ່ອອກເອີຍ ແມ່ນບໍ່? ພໍ່ແມ່ອອກວ່າ ຕ້ອງອົດສ່ຳໃດອະ? ຄັນບໍ່ອົດລະຢູ່ບໍ່ໄດ້ດອກ ແຕ່ຄັນວ່າບໍ່ສຳລວມອິນຊີເດ້ກະຢູ່ຍາກ ເຖິງຢູ່ໄດ້ກະກຸສົນບໍ່ຄ່ອຍຈະເລີນຫັ້ນນະ ຢູ່ຍາກອີ່ຫຼີເດ້. ເຮົາລະວ່າແຕ່ ໂອ້ ຢູ່ງ່າຍ ເປັນຄູບາອາຈານນະ ມີຜູ້ເອົາອາຫານໄປໃຫ້ ກໍມາຢູ່ນຳກັນແທ້ແມ້. ກໍບໍ່ເຫັນວ່າມີຜູ້ໃດຢາກມາຢູ່ ພວກແອນພອນນະ ກໍບອກ ໂອ້ຍ ລຳບາກອາຈານ ລຳບາກເປັນຄະລິຫັດ ມາຢູ່ແມ້ ບ່ອນບໍ່ລຳບາກນີ້ນະ. ບໍ່ເຫັນວ່າຜູ້ໃດຢາກຈະມາຢູ່ເນາະ. ບໍ່ ອັນຕື່ນບໍ່ຕື່ນກໍຢ່ານະ ໃຫ້ແມ່ໝອນຕື່ນ 8 ໂມງຊະ ໄປບວດຢູ່ວັດ ບໍ່ຈຳເປັນຕ້ອງວ່າຕື່ນເດິກດອກ ແຕ່ມັນຢູ່ ມັນວິໄນມັນຫຼາຍ ມັນບໍ່ຈະສາມາດເຮັດຕາມໃຈໄດ້. ມັນລະ ສິນຫຼາຍເນາະ ສິນຫຼາຍ ຄອບຫຼາຍ. ຄັນຜູ້ບໍ່ຍິນດີໃນການອອກຈາກທຸກແທ້ກະຫຍຸ້ງເດ້ ຫຍຸ້ງ. ອາດຕະມາຍັງວ່າ ໂອ້ຍ ຕອນເປັນທະຫານກໍຄືວ່າທະຫານຫັ້ນລະບຽບຫຼາຍແລ້ວ ບັດມາເປັນພະ ໂອ້ໂຫ ທະຫານກໍບໍ່ທໍ່ ເຮັງກວ່າທະຫານອີກ. ເອົາ ທະຫານຍັງມີເວລາກິນເຫຼົ້າເມົາສຸລາ ມີເວລາຮ້ອງເພງມ່ວນໆ ແມ່ນບໍ່? ພະຊິໄປເຮັດໄດ້ ພະຮ້ອງເພງກໍເປັນອາບັດ ກິນເຫຼົ້າເມົາສຸລາກໍເປັນອາບັດ. ແຕ່ຄິດເນາະອາຈານ ແຕ່ຄິດ ແຕ່ຈິດເຮົາມີບັນຫາຄິດໄປ ມັນກໍຍັງ ອະກຸສົນຄອບງຳພໍແຮງແລ້ວແມ່ນບໍ່? ຕອນຢູ່ບວດຢູ່ວັດ ມື້ໜຶ່ງສອງມື້ ພະອາຈານມາ ໂອ້ ແຕ່ຫຍັງອັນແບບນັ້ນແລ້ວ ໂອ້ ຄູບາອາຈານໄດ້ເພິ່ນຢູ່ທົນໄດ້ຫັ້ນນະ ສາທຸນະ. ເພາະວ່າຂະໜາດໄປມື້ໜຶ່ງສອງມື້ ອັນໃດກໍແບບຕ້ອງໄປອັນຕື່ນເດິກລຸກເຊົ້າ ແລ້ວກໍສິນແປດຊິໄດ້ພະອາຈານຮ້ອງ ສິນແປດຊື່ໆ. ແຕ່ມັນຂະຍ້ອນໄດ້ຈວນໜ້ອຍກັບແມ່ຂາວໜ້ອຍ ຂະນ້ອຍວ່າ ປະຕິບັດໄດ້ບໍ່ ຮ້ອງຈອກໆຢູ່ວ່າຊັ້ນ ຮ້ອງຈອກໆ ນອນຮ້ອງນຳບໍ່ແມ່ນນອນກັນອື່ນ. ອ່ະ ຊົ່ວໂມງນີ້ພັກກ່ອນເນາະ ພັກໄວ້ໃນ 1 ຊົ່ວໂມງນີ້ ແລ້ວຈັ່ງມາຕໍ່ຊົ່ວໂມງໃໝ່.